ເຮັດອີ່ຫຍັງນີ້? ວ່າຊິຕຳໝ້ຽງ. ຕຳໝ້ຽງ. ແມ່ເອົາເລື່ອຍມາໃຫ້. ເອົາເລື່ອຍມາໃຫ້ກິນໝ້ຽງເນາະ. ນີ້ພີ່ນ້ອງເອີຍ ມາທາງນີ້ອີກກະແກງເຫັດພີ່ນ້ອງເອີຍ ກຳລັງແກງອົວໆໆໆຢູ່. ເຫັດຫຼານເພິ່ນຫາມາພີ່ນ້ອງເອີຍ. ສາວແຕງເພິ່ນໄປຫາເຫັດ ກະໄປຫາ ທີ່ແມ່ນເຫັດເຜິ້ງເນາະ ໄປຫາເຫັດປວກ ແຕ່ວ່າໄດ້ເຫັດເຜິ້ງ. ວາສະໜາໄປຫາເຫັດປວກ ແຕ່ໄດ້ເຫັດເຜິ້ງ. ໂດຍ ກັບທັກທາຍສະບາຍດີ ແລະ ສະຫວັດດີເດີ ບຸກຄູ່ທຸກຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງວິ ນ້ອງວິວ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະແມ່ນ້ອງວິວ່າຊິເຮັດຄລິບແກງເຫັດເນາະພີ່ນ້ອງ ແກງເຫັດ ແກງເຫັດສູ່ຫຼານສາວກິນພີ່ນ້ອງເອີຍ. ຫຼານສາວເພິ່ນໄປຫາ ຫາກຳລັງກັບມາ ເພິ່ນກັບມາແລ້ວກະວ່າຊິແກງເຫັດສູ່ກິນ. ຄືສີມັນມືດນະ. ຊ່ວງນີ້ກະເປັນຊ່ວງໜ້າເຫັດເນາະພີ່ນ້ອງເນາະ ໄປຫາກະພໍໄດ້ກິນຢູ່. ໄປກັບໃຜນີ້ແຕງ? ໄປກັບພໍ່ບໍ່? ໄປກັບພໍ່. ໂຕ ຈັບຢູ່ລະ. ໂດຍ. ເບິ່ງເດີ ເບິ່ງເດີ. ບໍ່ຕ້ອງເອົາຫຼາຍດອກ ເອົາພໍດີກິນ ຄິດຮອດແລ້ວກໍພໍ. ມື້ອື່ນ ກະປຸກແປ້ງນົວ. ເອົ້າ ຕະກີ້ມັນກະປຸກນ້ຳຕານ. ໃຫຍ່ດີ ແມ່ນບໍ່ລະ ນ້ຳຕານຈັກອັນນີ້? ບໍ່. ຮະ? ນ້ຳຕານ ນ້ຳຕານ. ນັ້ນແນ່ ເກືອບໂດນລະ. ແປ້ງນົວຕົວນ້ອຍໆ. ນັ້ນ ນັ້ນ. ຫຍັງລູກ? ລາບນົວຄືບໍ່? ບໍ່ແມ່ນອີກ. ເມື່ອຍເດ້ ເຈົ້າພາບເພິ່ນກໍບໍ່ຢູ່. ມາເຮືອນ ມື້ນີ້ມາຫຼິ້ນນຳ ກໍໃຫ້ແຂກບໍລິການເອງເລີຍເນາະມື້ນີ້. ຄົນ ອີຫຍັງເກາະ ຄິດຊະວ່າບ້ານຕົວເອງ. ຕຳໃສ່ກັບອັນນີ້ ໄດ້ ເປັນຫຍັງ? ແລ້ວກໍເກືອນີ້. ໂອ້ໂຫ ໃສ່ຫຍັງເດ້? ໃສ່ຫຍັງແດ່? ມາໃສ່ກັບປາແດກ ນີ້ວະ ເກືອກະປຸກໃຫຍ່ໆ ນີ້ ນີ້ ມັນຈະເຄັມ. ກັນບໍ່ດີນີ້ແຫຼະ. ອຸ້ຍ ປາແດກຕົ້ມບໍ່ນີ້? ເອົາຫຼາຍໆໂລດຫຼານບໍ່? ເອົາຫຼາຍໆໂລດໄປຫາ. ໄດ້ສ່ຳນີ້ແຫຼະ. ພາຍາຍໝໍເຈົ້າຈັກຢູ່ໃສເນາະ. ລະຫວ່າງລໍເນາະພີ່ນ້ອງເນາະ ເຮົາຊິມາຕຳໝ້ຽງຂ່າຖ້າ ລະຫວ່າງລໍແກງເຫັດ ໃສ່ກະທຽມນຳບໍ່ຫຼານ? ໃສ່ ເຜັດບໍ່ ຄືບໍ່ເຜັດ? ເອົາພໍດີ ພໍດີກໍໃສ່ບັກພິກສອງໜ່ວຍເນາະ. ເອົາກໍໄດ້. ໂອ້ຍ ຂ່າຕະໄຄມັນກໍເຜັດແລ້ວລະ. ອໍ ເອົາ ແກງກໍກິນບໍ່ໄດ້ເດ້. ສົ້ມເດ້ ມີມະຂາມປຽກບໍ່? ນີ້ຈ້າ. ຈ້າ. ນີ້ຄ່ະ. ໂອ້ ແມ່ມົດແດງ ມື້ນີ້ມາຫຼິ້ນນຳຫຼານເນາະພີ່ນ້ອງເນາະ ແຕ່ວ່າບໍລິການ ຫຼານ ມາຫຼິ້ນນຳຫຼານເລີຍ ນານໆທີເພິ່ນມານະ ເລີຍໂຊສີມືໃຫ້ແບບລູກໃຫ້ຫຼານກິນຮອດກ່ອນ ຕ້ອງກິນສີມືກັນຊິແດ່ ຈັ່ງມາຫຼິ້ນເລື້ອຍ. ໄປກຸງເທບກຸງໄທກໍຄິດຮອດກັນແຫຼະ ກິນອັນສີມືກັນເນາະ. ຊອຍຂ່າຕະໄຄນີ້ ໃສ ເນາະ ບໍ່ມີເພງເລີຍ. ເກັບບັກເດື່ອມາພ້ອມ ລ້າງໄດ້ລະບັກເດື່ອນະ. ເຈົ້າຫັ້ນໃຫຍ່ເນາະ ກັບບໍ່ບຸນແລ້ວ. ເຜັດແທ້. ໄຟໝອກຊະ. ເຮັດບໍ່ສຸກເບື່ອ ເຂົາເຮັດເນາະ. ມົດແດງແບບເຍື່ອຍໆເລີຍນີ້ ສົດໆເລີຍ ສົດໆເລີຍນະ ສົດໆເລີຍ. ສົດບໍ່ສົດກໍເບິ່ງເອົາເດີພີ່ນ້ອງເອີຍ. ສົດນີ້ສົດກໍເບິ່ງເອົາ. ໂອ້ຍ ໃຫ້ຫຍັງອະ? ໜຶ່ງ ເອົາໄປທາງເນາະ ເຮົາຕຳບັກໝ້ຽງບັກເດື່ອກັນແລ້ວ ຮຽບຮ້ອຍແລ້ວ. ປາດໂທ້ ມີແຕ່ລູກແບບພໍດີກິນ. ໄປຈັກແກງເຫັດ ໄປຈັກໝ້ຽງບັກເດື່ອເນາະ ມີແຕ່ຂອງອາຫານບ້ານນອກບ້ານນາເຮົາພີ່ນ້ອງເອີຍ ກິນແຊບໆ. ພໍດີວ່າ ເທົ່ານີ້ແຫຼະ ກວ່າຊິຫາມາໄດ້ ເມື່ອຍເດ້ນີ້. ເມື່ອຍບໍ່? ເມື່ອຍ. ທຳມະດາເດ້ ຂອງມັນອຶດມັນຢາກເນາະ. ດີແລ້ວໄດ້ວະ ໃຄກວ່າໄປກັບອັນປ້າກອນມື້ນັ້ນກະຍັງໄດ້ນ້ອຍດຽວໜຶ່ງ ມື້ນັ້ນກະຢາກໄປ ຄິດຢາກໄປຫາເບິ່ງຢູ່ນີ້ ຖ້າພັງ ດຽວພັງເບິ່ງກ່ອນ. ອໍ ຍັງບໍ່ທັນໄດ້ກິນຈັກເທື່ອຢູ່ບໍ່ປີນີ້ນະ? ຍັງ ເປັນໝາຍປີເນາະ. ໝາຍປີ. ໄປຫາກະໝານໃຫ້ດີ ໝານຈັບເຈືອເດ້ສະ ໄປຫາກະ. ແຕ່ດອກຈູມໆງາມໆນະພີ່ນ້ອງເອີຍ. ຕັກບໍ່ໄດ້ເນາະ ທີດຽວເລີຍ. ຕັກເບິດເລີຍ ກະຕັກແຫຼະ ທຳຊິກິນເບິດ. ບໍ່ພໍ ເບິ່ງຄິດເບິ່ງຄົນແດ່ຕິ. ໄປ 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 ໄປເນາະ ໄປເດີ. ໂອ້ ເລັກໆ ພີ່ນ້ອງເອີຍ. ໃສ່ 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 ບອກປ້າລຸງກ່ອນ ບອກປ້າລຸງ ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ ວິຕິ. ເອີ ຍ ນ້ອງບິວຕີ້ກຳລັງຕື່ນນອນ ປ້າລຸງເອີຍ. ຕື່ນນອນ ໄປລ້າງມືກິນເຂົ້າໄປລູກ ໄປ ໄປລ້າງມືໄປ. ເອື້ອຍຫາພາເຂົ້າມາແລ້ວ ໄປ ໄປລ້າງມືໄປລູກ ໄປ. ຫາພາເຂົ້າມາຮຽບຮ້ອຍແລ້ວ ພີ່ນ້ອງເນາະ. ກັບເຂົ້າກໍມີຫຼາຍຢ່າງຢູ່ເດ້ພຸ້ນນະ ມີແກງເຫັດ ມີຕຳໝ້ຽງ ຕຳຫຍັງ. ອັນນີ້ກໍໝາກຟືນໝາກໄຟ ປາດໂທ້ ເຂົາມີແຕ່ອາຫານທຳມະຊາດເນາະພີ່ນ້ອງເນາະ. ມາ ມາ ມາກິນໝ້ຽງ. ໂອ້ໂຫ ເບິ່ງແດ່ ແຕງ ແມ່ມົດແດງຍັງຕິງຢູ່ເຍຍຢູ່ເຍຍຢູ່ນີ້. ໝ້ຽງ ໝ້ຽງ ໝ້ຽງມະເດື່ອ ໂຫດເກີນ. ແມ່ມົດແດງຍັງນົວເນຍ ຍັງຕິງນົວເນຍນົວເນຍຢູ່. ນີ້ເອີ້ນວ່າແບບສົດ ສົດ ສົດເລີຍ. ຫຍັງເນາະ ມຸດນະ ມຸດ ມຸດຫຍັງ ບອກເອື້ອຍແຕ່ງຢູ່ ມຸດຫຍັງ ມຸດຫຍັງນີ້ ຫຶ ມຸດຫຍັງ ອັນນີ້ຫຍັງແດ່ ຫຼານບັດຢ້ານ. ມຸດແດງ ມຸດດິນ ມຸດດິນ. ອັນນີ້ເອີ້ນມຸດດິນ ນ້ອງບິວຕີ້ເອີ້ນມຸດດິນ ມຸດດິນ. ເນາະ ກິນເຂົ້າ ກິນເຂົ້າແກງເຫັດອີ່ມແລ້ວ ມາກິນໝ້ຽງກະເດື່ອຕໍ່ອີກ. ມາເດີ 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 ເບິດຄູ່ທຸກຄົນ ປ້າລຸງ ມາກິນນຳກັນ ໝ້ຽງໝາກເດື່ອ. ກ້ອງເອງຄືຈືດໆວະ ຄົນຈືດບໍ່ ຄືກ້ອງຈືດນະ. ແຕ່ງວ່າບໍ່ໄດ້ນະ ກົດຄື ກິນບໍ່? ຫຍັງອັນນີ້ ເຮັດຄືຢ້ານແທ້ນີ້ ໝູ່ກິນຢູ່ກະ ບໍ່ ບິວຕີ້ ເອື້ອຍບັດກິນຢູ່ ເຈົ້າເຮັດຢ້ານແທ້ດອກ ຮະ? ປູນາບໍ່ກິນບໍ່ນາງ? ກິນໄໝ? ອັນນີ້ລອງໄໝ? ລອງເບິ່ງ ລອງເບິ່ງວ່າ ເນຍ ໝູ່ມັກກິນ ຖາມມາແຕ່ມື້ມາເລືອ. ຫ້ວຍຂວາງເຂົາຫຼອກ ມັນกี่ບາດไม่รู้ ອະໄລນະ? ໄປຊື້ຕະຫຼາດຫ້ວຍຂວາງເຂົາຫຼອກ ມັນกี่ບາດไม่รู้ ຊື້ອະໄລ? ຊື້ເຫັດ. ໂອ້ ເຂົາເວົ້າເທົ່າໃດກໍໄດ້ຂາຍໄດ້ເຫັດ ເພາະວ່າມັນເປັນຂອງຫາຍາກ. ແມ່ ບໍ່ອາຍແລ້ວ ບໍ່ອາຍ. ຫົ່ມແທ້. ຫົ່ມ. ຫົ່ມ. ໂອ້ຍ. ຫົ່ມແລ້ວ. ຫື? ຫົ່ມແລ້ວ. ກິນບໍ່? ໄດ້ຫົ່ມ. ກອບແຮງ ສຽງດັງກອບໆ. ພີ່ນ້ອງເນາະ ມາເຮືອນບັດລູກສາວໜຶ້ງເຂົ້າຖ້າ ພີ່ນ້ອງເອີຍ ນ້ອງວິລາວັນ ສະບາຍດີເດີລູກເດີ. ສະບາຍດີ. ເອີຍ ແມ່ໄປອັນເຮືອນເອື້ອຍແຕ່ງລູກເອີຍ ແມ່ໄປເຮືອນເອື້ອຍແຕ່ງໂດດ ເຈົ້າໂທຫາແມ່ຕິໂດ? ແມ່ນ ໂທບໍ່ມີໃຜຮັບເລີຍ. ໂທບໍ່ມີໃຜຮັບ. ແມ່ນ. ແມ່ພານ້ອງໄປດິນ ນ້ອງບໍ່ມີໝູ່ ນ້ອງບໍ່ມີໝູ່ນະ ແມ່ພາໄປດິນ ແລ້ວບັດນີ້ເອື້ອຍເພິ່ນໄດ້ເຫັດໄດ້ຫອນມາ ແລ້ວແມ່ກໍເລີຍແກງສູ່ເອື້ອຍເພິ່ນກິນ. ຄ້າງອົດເຂົ້າຖ້າແມ່ກໍດີແລ້ວລູກເອີຍ ເນາະ ພີ່ນ້ອງເນາະ. ເບິ່ງ ລ້າງອັນນີ້ກ່ອນລູກ ຫວດນ້ຳກ່ອນ ເອົາອັນມື້ນີ້ຫວດນ້ຳກ່ອນເນາະ. ແມ່ຍັງບໍ່ທັນໄດ້ອັນເປີດນ້ຳຢູ່ ແມ່ກະພວມກຳລັງມາ ລູກສາວໂທນຳ ພີ່ນ້ອງເອີຍ. ລູກສາວໂທນຳກະຍັງບໍ່ທັນໄດ້ອັນນັ້ນຊ້ຳ ຍັງບໍ່ທັນໄດ້ເຂົ້າຮອດເຮືອນ ລູກເພິ່ນກະມາໜຶ້ງເຂົ້າຖ້າແມ່. ອີຫຼ້າມາກັບໃຜລູກ ມາແຕ່ນານະ? ມາກັບອາວ. ມາກັບອາວ. ແມ່ນ. ໂອ້ ໄປນາມື້ເຊົ້ານີ້ເນາະ. ແມ່ນ. ໄປນາກັບແມ່ຍ່າ. ໄປນາ ໄປວ່າຊິຫາເກັບຫອຍແລ້ວ ແລ້ວກໍໄດ້ຢູ່ຫອຍນະ. ວ່າຊິໄປເກັບຫອຍ. ແມ່ນ. ເຮືອນໃຜກະຊິມັນຍັງແຄບຢູ່ເນາະ ປ້າດົງເນາະ ຍັງແຄບຍັງຮອມຢູ່ ຍັງຮົກຢູ່ ເພາະວ່າຍັງບໍ່ໄດ້ນັ້ນ ເຂົ້າກະຍັງຫຼາຍຢູ່ ເພາະວ່າແມ່ໄປກິນເຂົ້າເຮືອນປ້າມື້ນີ້. ຍັງແຄບຍັງຮອມຢູ່ ມັນກະເບິດດິນຊ່ຳນີ້ເນາະພີ່ນ້ອງ ມາເຊັກກວ້າງກວ່ານີ້ກະດິນມັນ ພໍ່ແມ່ປັນໃຫ້ເບິດຊ່ຳນີ້ແຫຼະ. ຈົກໃສ່ຝາມັນກ່ອນກໍໄດ້ລູກເອີຍ ຈົກໃສ່ຝາມັນໄດ້ນັ້ນ ໃຊ່ກໍເອົາໂປ່ງຫວດມາພີ້ກ່ອນກໍໄດ້ວິ ເອົາຫວດລົງມາຈົກໃສ່ໃກ້ໆພີ້ ຈົກເບິດແລ້ວຈັ່ງເອົາໄປຄ້າງໃສ່ກໍໄດ້ລູກເອີຍ. ກະບອກສອນໄປນຳເນາະພີ່ນ້ອງເນາະ ແນວໃດມັນຊິສະດວກກັບການເຮັດການເຮັດງານ. ໄປຫາເຫັດອອກຢູ່ບໍ່ລູກ ທາງນາເຮົານະ? ເຫັດກະທາງນາກະມັນບໍ່ມີນະ ເຫັດເຟືອງກະຍັງບໍ່ໄດ້ອອກຄັກ. ໂອ້ ເຫັດເຟືອງກະຍັງບໍ່ໄດ້ອອກບໍ່? ແມ່ນ. ອໍ ເພາະວ່າລຸງນ້ອຍກະວ່າຊິໄປຫາເຫັດປວກ ກະບໍ່ໄດ້ໄປຍາກລູກ. ເຫັດປວກອອກຕິ? ອອກແລ້ວ. ໄປຫາບໍ່ມື້ອື່ນນີ້ເນາະ? ໄປຫາເອົານ້ອງຖາມຕິ. ຈັ່ງວ່າຟັງເບິ່ງກ່ອນເນາະ ຖ້າມັນໄດ້ໄປ. ມາເລີຍ. ຫາກຢ້ານຊິໄດ້ອອກໄປກ້ວຍນ້ຳຕາກ້າແດ່ເນາະ ເພາະວ່າມື້ວານນີ້ກໍຝົນຕົກແລ້ວ ມັນຍັງອັ່ງຢູ່ພີ່ນ້ອງເອີຍ. ຕອນແລງວານນີ້ກໍຕົກລົງມາອີກຝົນກະ. ໂອ້ຍ ເອົາຫຍັງ ມັນບໍ່ມີບ່ອນວາງ. ເອົາຫຍັບມາອີກຂວດນະ ພີ່ຍັງຍາວຢູ່ນີ້ນະ. ບໍ່ມີບ່ອນວາງ ພີ່ນ້ອງເອີຍ. ເກົ່າເພິ່ນກໍຢູ່ແຕ່ນຳແມ່ຍ່າດອກພີ່ນ້ອງເອີຍ ເພິ່ນກໍບໍ່ໄດ້ມາຢູ່ນຳແມ່ນ້ອງວິດອກ. ຢູ່ໃສກະຢ່າເນາະ ຢູ່ໃສກະເປັນແມ່ລູກກັນຄືເກົ່າແຫຼະ ຕາມໃຈ ຕາມໃຈ ເຮືອນໃກ້ໆກັນ ທ່ຽວໄປທ່ຽວມາ ກະຢູ່ໃກ້ໆກັນນີ້ກະມີຫຍັງກະສົ່ງຍື່ນກັນຄືເກົ່າເນາະ. ເກັບຫອຍຂາຍນັ້ນໄດ້ຈັກພັນປີນີ້? ປີນີ້ ມື້ນັ້ນຂາຍລວມກັນໄດ້ 400,000 ປາຍ. ໄດ້ 400,000 ພຸ້ນ? ແມ່ນ. ກ້ານບໍ່ ຄືຫາຕອນເວັນ? ກ້ານນຳກັບຫາຕອນເວັນນຳ. ເຊົ້ານີ້ໄປຫານາ ໜ່ວຍກໍໃຫຍ່ຢູ່ເຊົ້ານີ້. ໜ່ວຍໃຫຍ່ບໍ່ ເຊົ້ານີ້ກໍອອກບໍ່ຫອຍ ຝົນບໍ່ຕົກ? ອອກຕາມໄຮ່ນາ ມັນຢູ່ນຳປ່ອງມັນໄດ໋. ໂອ້ ຝົນບໍ່ຕົກກໍອອກຕິຫອຍນະ? ອອກ ມັນຊຸ່ມ. ຝົນຕົກແຕ່ມື້ວານນີ້. ໂອ້ ນ້ຳຫຼາຍຢູ່ບໍ່ໄຮ່ນານະ? ກໍພໍດີໄຖແລ້ວ ພໍດີຂາດຢູ່ບາງອັນ. ບາງໄຮ່ກໍກະແລ້ງ. ນ້ອງວີກະເພິ່ນກະເປ້ຕອກມັດກ້າມາໃຫ້ແມ່ພ້ອມພີ່ນ້ອງເອີຍ ເປັນລຳຕອກມັດກ້າມາໃຫ້ແມ່ຈັກ ຕອກມັດກ້າກະຫ້າຫົກລຳພຸ້ນແຫຼະ ເຕັມແຮງໜຶ່ງບໍ່ລູກ ແລ່ນມາຫາແມ່ ໂທກະໂທບໍ່ຕິດຫັ້ນລະ ເຮືອນກະລັອກ ເອົາໄມ້ຕອກ ເປ້ໄມ້ຕອກມາໃຫ້ແມ່ ແມ່ມີວຽກອີກແລ້ວ ມີວຽກເຮັດຕອກມັດກ້າອີກແລ້ວ. ຮຽບຮ້ອຍແລ້ວພີ່ນ້ອງເອີຍ ນ້ອງວິໜຶ້ງເຂົ້າເປັນແລ້ວ ໃຫຍ່ເປັນສາວແລ້ວບັດນີ້ ຊ່ອຍ ໃຫຍ່ຊິມາໜຶ້ງໃຫ້ແມ່ ເນາະ ຊ່ອຍເບົາພາລະໃຫ້ແມ່ແລ້ວບັດນີ້ນະ ໄລ່ແລ້ວ ເອົານ້ອງກໍໄລ່ແລ້ວ ເອົານ້ອງກໍເປັນ ໜຶ້ງເຂົ້າກໍເປັນແລ້ວ ບັດໄປຍາມລານີ້ກໍເອົານ້ອງຖ້າ ແມ່ເນາະ ລູກກະວ່າ ໜຶ້ງເຂົ້າຖ້າແດ່ເດີບີ ໜຶ້ງໃຫ້ ເນາະ ໂອ້ ເປັນລະ ຈົບແລ້ວ. ຮຽບຮ້ອຍເລີຍ ເບິດຮຽບຮ້ອຍ ໄປເອົາໄປຂັງແລ້ວ ຂັງແລ້ວ ຜ່ານແລ້ວ ຈົບແລ້ວເນາະພີ່ນ້ອງເນາະ ນ້ອງ ແລ້ວກໍຜ່ານມາອັດ ຖ້າໃຫ້ມາເບິ່ງ ເນາະ ກະຮຽບຮ້ອຍເນາະພີ່ນ້ອງເນາະ ກະປະມານສ່ຳນີ້ກ່ອນເດີເນາະພີ່ນ້ອງເນາະ ຄລິບນີ້ກະແມ່ນ້ອງວິກໍຂໍຕົວລາໄປແລ້ວເນາະ ດຽວພົບພໍ້ກັນໃນຄລິບຕໍ່ໄປເນາະພີ່ນ້ອງເນາະ ຄລິບນີ້ກໍຂໍຕົວລາໄປແລ້ວພີ່ນ້ອງເອີຍ ສະບາຍດີ ສະບາຍດີ ສະບາຍດີປ້າລຸງ ນ້ອງບິວຕີ້ລູກ ສະບາຍດີລູກ ສະບາຍດີກ່ອນ ສະບາຍດີປ້າລຸງກ່ອນລູກ ບາຍບາຍ ຈ້ະ. ບາຍບາຍ.